າຍດີ ພົບກັບມົນສາຍຊິວ. ມື້ນີ້ເນື່ອງຈາກອາກາດຮ້ອນ ເຮົາຊິເຮັດພັດລົມໄອນ້ຳ ປະດິດເອງງ່າຍໆ ໂດຍບໍ່ໃຊ້ເງິນຫຍັງຈັກກີບ. ມາ ມາເບິ່ງເນາະ ຂັ້ນຕອນຊິເຮັດເປັນແນວໃດ. ມາເລີຍ ເລີ່ມແລກ ປາດກ່ອນເນາະ. ເຂົ້າ ນີ້ ປາດກົ້ນມັນກ່ອນເນາະ ປາດກົ້ນມັນກ່ອນ. ນີ້ ເອົາໄດ້ສອງອັນ.